ບາຍດີ ຮອດແລ້ວເດີ ສະຖານທີ່ວັດພະກະວຳ ບ້ານແກະ. ອັນນີ້ຄືພະກະວຳບ້ານແກະເຮົາພີ່ນ້ອງ. ນີ້ຄືພະກະວຳ ເປັນພະທີ່ຢູ່ໃນປ່າເນາະ ທີ່ເພິ່ນເກີດຂຶ້ນເອງ. ມີຄົນມາຖວາຍຕົນຫຼາຍມື້ນີ້ ມາດ້ວຍຄວາມສັດທາເນາະ ມາດ້ວຍຄວາມເຫຼື້ອມໃສ ທີ່ຜູ້ໃດມາຂໍພອນຢູ່ນີ້ກໍສົມມາດປາດຖະໜາ. ຜູ້ຂ້າເອງກໍໄດ້ມາຂໍພອນການຄ້າຂາຍ ແລ້ວກະຂາຍເຮືອນຂາຍຊານ ກໍໄດ້ສົມມາດປາດຖະໜາ ກໍມາຕອບບຸນແທນຄຸນເພິ່ນ 10,000 ບາດ. ເພິ່ນກໍໄດ້ສ້າງທາງຂຶ້ນມາເນາະ ມາບັດນີ້ທາງກໍດີ ເພິ່ນວ່າ ປັດໄຈຂອງຍາດໂຍມ ຍາດແມ່ອອກທີ່ມາຖວາຍ ເພິ່ນກໍເອົາມາແປສະພາບເປັນຫົນທາງເນາະ ເພິ່ນກໍໄດ້ເກດທາງ ແປງທາງຂຶ້ນມາງາມພີ່ນ້ອງ. ທາງເພິ່ນກໍງາມ ຂຶ້ນມາງ່າຍ ລົດເກັງຂຶ້ນໄດ້. ແຕ່ກ່ອນມາທາງບໍ່ດີ ລົດເກັງຂຶ້ນບໍ່ໄດ້. ນີ້ກໍຄືຍາດທີ່ທາງເພິ່ນຕຽມເຮັດເພນ ແຕ່ງພະເພນ ຊາວບ້ານແກ້ງສະພານທອງ ແລະກະບ້ານໃກ້ຄຽງເນາະ ກໍມາຮ່ວມບຸນນຳກັນຫຼາຍ ທີ່ວັດພູພະກະວຳບ້ານແກ້ງ.